ເປີດຮ້ານໂກມາກຢ່າງເປັນທາງການ ທີ່ວ່າມີສິນຄ້າອຸປະໂພກບໍລິໂພກຄົບຄັນ ເນັ້ນຄຸນນະພາບ ສະດວກສະບາຍ ລາຄາທີ່ເໝາະສົມ ຮັບໃຊ້ພີ່ນ້ອງປະຊາຊົນໃນຊຸມຊົນ ໂດຍສະເພາະແມ່ນມີລາຄາພິເສດນະ ຈະເປັນໄສ້ກອກ ແລະກະໝູປີ້ງເນາະ ທີ່ວ່າເປັນລາຄາຂອງນັກຮຽນ ໃຫ້ບໍລິການຊາວລາວຢ່າງເປັນທາງການ ທີ່ສຳຄັນເຈົ້າຂອງກໍເປັນຄົນລາວ. ສຳລັບຄລິບນີ້ເຮົາຈະໄປເບິ່ງວິທີເປີດຮ້ານໃໝ່ນະ ຈະເປັນຮ້ານໂກພລັສມາກ ກໍເປັນຮ້ານມິນິມາກນະ ຕັ້ງຢູ່ທີ່ບ້ານຈອມມະນີໃຕ້ ນະຄອນຫຼວງວຽງຈັນ ຕັ້ງຢູ່ຕໍ່ໜ້າໂຮງຮຽນລາວຫວຽດ ແລ້ວກໍມີທຳເລທີ່ໂດດເດັ່ນນະ ສາມາດສະໜອງຄວາມຮຽກຮ້ອງຕ້ອງການຂອງນັກຮຽນ ນັກສຶກສາ ປັນຍາຊົນ ແລະ ບຸກຄົນທົ່ວໄປນະ. ເຊິ່ງພິທີເປີດຮ້ານດັ່ງກ່າວກໍຈັດຂຶ້ນໃນຕອນເຊົ້າຂອງວັນທີ 22 ທັນວາ 2025 ເວລາ 9 ໂມງ 29 ນາທີນະ ກໍຖືວ່າເປັນເລີກງາມຍາມດີນະ ໃຫ້ກຽດຕັດລິບບິນເປີດຮ້ານຢ່າງເປັນທາງການໂດຍທ່ານນາງ ລິນນາ ປະເສີດ ຜູ້ຖືຫຸ້ນຫຼັກຂອງບໍລິສັດວາລີໂກພລັສ ຈຳກັດ ແລະ ກໍມີທ່ານ ບູສະໄໝ ບຸດທະວົງ ຜູ້ອຳນວຍການບໍລິສັດວາລີໂກພລັສ ຈຳກັດ ທີ່ວ່າໃຫ້ກຽດຂຶ້ນສູ່ເວທີໃນການຕັດລິບບິນເປີດຮ້ານຢ່າງເປັນທາງການ ໂດຍມີແຂກທີ່ເຂົ້າຮ່ວມ ແລະ ກະພະນັກງານ ແລະ ກະພີ່ນ້ອງຊາວລາວທີ່ວ່າຢູ່ບໍລິເວນນັ້ນ ກະເຂົ້າຮ່ວມກັນຢ່າງພ້ອມພຽງນະ ກະມີແຂກເຂົ້າຮ່ວມກັນເຕັມຮ້ານກັນເລີຍເນາະ ໃນພິທີດັ່ງກ່າວນະ. ເຊິ່ງນີ້ກໍເປັນບັນຍາກາດການເປີດຮ້ານໃໝ່ຢ່າງເປັນທາງການ. ເຊິ່ງລາຍລະອຽດເຮົາໄປເບິ່ງບົດສຳພາດຂອງທ່ານ ບູສະໄໝ ບຸດທະວົງ ຜູ້ອຳນວຍການບໍລິສັດວາລີໂກພລັສ ຈຳກັດ. ເຈົ້າ ຊື່ບູສະໄໝ ບຸດທະວົງ ເປັນຜູ້ກໍ່ຕັ້ງ ແລະກະເປັນອຳນວຍການບໍລິສັດວາລີໂກພລັສ. ບໍລິສັດຂອງເຮົາແມ່ນເຮັດທຸລະກິດກ່ຽວກັບແພລດຟອມເທັກໂນໂລຊີ ແລະກະເຮັດເລື່ອງຣີເທວເນາະ. ຕອນນີ້ແມ່ນເຮົາກຳລັງເປີດມາດ ຊື່ວ່າໂກມາດເນາະ ເປັນສາຂາແລກຂອງເຮົາເນາະ. ໂກມາດເນາະ ເປົ້າໝາຍຂອງເຮົາແມ່ນເຮົາຢາກເຮັດໃຫ້ສະຖານທີ່ນີ້ເປັນສະຖານທີ່ສາມທີ່ທຸກຄົນຢາກມາແວະ ແລ້ວກະຢາກມາລອງກິນລອງຊິມອາຫານ ແລ້ວກະມາຜ່ອນຄາຍຕ່າງໆເນາະ. ແລ້ວກະນອກຈາກນີ້ກະແມ່ນເປົ້າໝາຍເຮົາແມ່ນຢາກເຮັດໃຫ້ທຸກຄົນນີ້ມີຄວາມສະດວກຂຶ້ນ ແລ້ວກະມີຊີວິດທີ່ດີຂຶ້ນ ແລ້ວກະມີຄວາມສຸກຂຶ້ນເນາະ. ເຊິ່ງວ່າຈຸດພິເສດຂອງມາດຂອງເຮົາກະແມ່ນ ມັນຈະມີໂຊນໃຫ້ນັ່ງຊິວ ນັ່ງພັກຜ່ອນຕ່າງໆເນາະ ແລ້ວກະມີຄາເຟທີ່ເປັນກາເຟທີ່ເຮົາບີບເປັນພິເສດ ແລ້ວກະນອກຈາກນີ້ກະແມ່ນຈຸດພິເສດອີກອັນໜຶ່ງກະແມ່ນເລື່ອງຂອງເຮົາມີໂຕເລື່ອງຂອງໄສ້ກອກເນາະ ເລື່ອງອາຫານ ເຮົາເນັ້ນເລື່ອງອາຫານແຫຼະເປັນຫຼັກເນາະ ຄືໄສ້ກອກລົດໄຟຂອງເຮົາເນາະ ກະເນັ້ນຂາຍເພື່ອໃຫ້ກຸ່ມໄວລຸ້ນ ກຸ່ມຄົນເຮັດວຽກໄດ້ກິນໄດ້ທານເປັນຕ່າງໆ ໄດ້ກິນໄດ້ນຳກັນ ກະເນັ້ນໆເລື່ອງຂອງອາຫານເປັນຫຼັກ ອາຫານພ້ອມກິນເປັນຫຼັກເນາະ ຢູ່ນີ້ເນາະ. ແລ້ວກະເປົ້າໝາຍເຮົາແມ່ນອີກອັນໜຶ່ງກະແມ່ນເພື່ອສົ່ງເສີມ ຢາກເປັນພື້ນທີ່ໃຫ້ກັບຜະລິດຕະພັນພາຍໃນຂອງເຮົານີ້ແຫຼະ ໄດ້ພັດທະນາ ແລ້ວກະໄດ້ເກີດໄປນຳກັນ ອັນນີ້ກະເປັນສ່ວນໜຶ່ງ. ໂດຍໂປຣພິເສດກະແມ່ນເຮົາມີ ໜຶ່ງແມ່ນເຮົາເຮັດລະບົບສະມາຊິກເນາະ ຄືເຮົາມາສະແກນເຮັດລະບົບສະມາຊິກປຶບ ກະຈະມີເລື່ອງສະສົມຄະແນນ ແລກຂອງລາງວັນຕ່າງໆເນາະ ອັນນີ້ກະແມ່ນ. ນອກຈາກນີ້ກະແມ່ນເຮົາກະມີໂປຣໂມຊັນທີ່ເຮັດເລື່ອງກັບຜະລິດຕະພັນເລື່ອງຄອມໂບເຊັດເນາະ ເປັນເຊັດທີ່ແບບຊື້ລວມແລ້ວໄດ້ສ່ວນຫຼຸດພິເສດເນາະ ເຊັ່ນໄສ້ກອກພວກມິຣິນດາໃນລາຄາທີ່ພິເສດຂຶ້ນ ແລ້ວກະນອກຈາກນີ້ແມ່ນໂປຣໂມຊັນທີ່ຊື້ຄົບໃນມູນຄ່າເນາະ ກະຈະມີຂອງລາງວັນແຈກນຳ. ເຮົາເປີດ 6 ໂມງ ແລ້ວກະປິດແມ່ນ 11 ໂມງກາງຄືນ ທຸກມື້ເລີຍ ຈັນຮອດທິດ 365 ມື້ເລີຍເນາະ ກະຈະມີທີມງານປ່ຽນກະກັນເຂົ້າມາ. ແລ້ວກະຊ່ວງເຊົ້າເນາະ ອະນາຄົດເນາະ ໄວໆນີ້ກະຈະແມ່ນເຮົາຈະມີໂຊນອາຫານຕອນເຊົ້າເນາະ ຄົນທີ່ຈະແບບຟ້າວ ມີເວລາຈຳກັດ ແວະມາຊື້ອາຫານ ແວະມາຊື້ອາຫານເຊົ້າ ພວກປີ້ງ ພວກໝູປີ້ງ ພວກເຂົ້າປີ້ງ ພວກກາເຟເນາະ ຕອນເຊົ້າເນາະ. ສ່ວນຕອນຄ່ຳ ຖ້າເຮົາເລີ່ມເປີດໄດ້ໄລຍະໜຶ່ງ ເຮົາກະຈະມີໂຊນຕອນແລງເນາະ ເປັນໂຊນນັ່ງເຂົ້າແລງ ເປັນຊາເລັງ ເປັນໂຊນຕ່າງໆ. ທີ່ຈິງເຮົາເຮັດລາຄາ ຄືໄສ້ກອກເຮົາເນາະ ເປັນໄສ້ກອກລົດໄຟສູດພິເສດເນາະ ກະຈະເປັນລາຄາ ເຮົາເຮັດລາຄານັກຮຽນໃຫ້ເນາະ ຈາກປົກກະຕິຖ້າຊື້ໝ່ອງອື່ນກະຊິປະມານ 30 40 ພັນ ແຕ່ເຮົາມາຂາຍໃນລາຄາພຽງແຕ່ 12,000 ກີບ ເປັນເດັກນ້ອຍກະມາຫຼາຍເນາະ ຕອນນີ້ເນາະ ກະເຮັດໃຫ້ເຂົາເຈົ້າເຂົ້າມາເຕັມເລີຍ ແລ້ວກະມານັ່ງຫຼິ້ນນຳກັນ ແລ້ວກະມີໄວຟາຍ ມີນ້ຳກ້ອນຫຍັງໃຫ້ເຂົາເຈົ້າ. ເປົ້າໝາຍຂອງເຮົາຄືເຮົາຢາກຂະຫຍາຍໃຫ້ຫຼາຍກວ່າໜຶ່ງສາຂາເນາະ ອັນທີໜຶ່ງເນາະ ອັນທີສອງແມ່ນເຮົາມີແຜນແມ່ນຢາກເຮັດເປັນຄົວທາງຫຼັງເນາະ ຄົວກາງທາງຫຼັງ ເພື່ອເຮົາເຮັດອາຫານໃຫ້ມັນໄດ້ສົດຂຶ້ນ ເພື່ອມາຂາຍໃນແຕ່ລະມື້ນີ້ ອັນນີ້ກະເປັນຈຸດໜຶ່ງ. ໂຕຕໍ່ມາກະແມ່ນເລື່ອງຂອງອະນາຄົດທີ່ເຮົາຈະເຮັດຢູ່ແມ່ນເລື່ອງຂອງເດລິເວີຣີອອນລາຍເນາະ ຫຼັງຈາກທີ່ເຮົາເປີດໄປໄລຍະໜຶ່ງ ກະຈະມີການສາມາດສັ່ງອອນລາຍ ແລ້ວກະສົ່ງເຖິງເຮືອນ ຫຼື ເຖິງບ່ອນຂອງຫ້ອງການຂອງຜູ້ຄົນໄດ້. ແລ້ວກະຕອນເຊົ້າເນາະ ຄືຢູ່ນີ້ຈະເປັນໂຊນທີ່ມັນລົດຕິດຫຼາຍເນາະ ເຮົາກະຈະມີແຜນຄື ສາມາດສັ່ງລ່ວງໜ້າແລ້ວເຮົາຈັບໃຫ້ໃນລະຫວ່າງທາງໄດ້ເລີຍ. ອັນນີ້ກໍເປັນອັນໜຶ່ງທີ່ເຮົາກຳລັງແຜນໄວ້ຢູ່. ຜະລິດຕະພັນ ອັນໝວດຫຼັກເຮົາກໍມີຫຼາຍໝວດຢູ່ເນາະ ແຕ່ວ່າເລື່ອງຂອງສິນຄ້າກໍມີຫຼາຍກວ່າ 700 ລາຍການໃນປັດຈຸບັນເນາະ. ຈິງໆ ແຜນເຮົາແມ່ນມີຢູ່ປະມານ 1000 ລາຍການເນາະ ທີ່ຈະເຂົ້າມາເນາະ. ແລ້ວກະໝວດຫຼັກໆກໍຈະເປັນໝວດເຄື່ອງດື່ມ ໝວດຂອງກິນພ້ອມ ໝວດອາຫານພ້ອມກິນຊີ້ນະ ເປັນຫຼັກເນາະ. ແລ້ວກະເຄື່ອງໃຊ້ທີ່ເປັນສ່ວນໂຕເນາະ ແລ້ວກະຂະໜົມຕ່າງໆເນາະ ທີ່ຄົນມັກ ຈະເປັນຫຼັກໆພວກນີ້. ໂດຍ ແລ້ວກະຕື່ມອີກໜ້ອຍໜຶ່ງ ກໍຈະເປັນໂຊນໜຶ່ງທີ່ເຮົາກຳລັງກຽມໄວ້ ແມ່ນໂຊນສິນຄ້າຜະລິດຕະພັນພາຍໃນເນາະ. ອັນນີ້ກໍເຂົ້າມາ ຖາມວ່າຄວາມສະດວກຂອງເຮົາແມ່ນຫຍັງເນາະ? ໜຶ່ງກໍຄືເຮົາເວົ້າໄປແລ້ວເນາະ ວ່າມັນກໍຈະມີໂຊນທີ່ໃຫ້ເຮົານັ່ງ ແວະນັ່ງ ມີບ່ອນຈອດລົດທີ່ສາມາດຈອດໄດ້ສະດວກຂຶ້ນ ແລ້ວກະມີເລື່ອງຂອງການທີ່ເຮົາມີຈັດການເລື່ອງຂອງລະບົບຂອງເຮົານະ ທີ່ແບບພ້ອມເວັບ ພ້ອມກິນ ແບບແປັບດຽວ ພາຍໃນ 5 ນາທີ ເຈົ້າສາມາດໄດ້ຂອງກິນ ແລ້ວກະໄດ້ເຄື່ອງດື່ມໄດ້ພາຍໃນ 5 ນາທີ. ພະນັກງານເຮົາຈະມີເລື່ອງຂອງສະເພາະໜ້າຮ້ານກໍມີບໍ່ຫຼາຍເນາະ ມີບໍ່ຮອດຫ້າຫົກຄົນເນາະ ແຕ່ວ່າເບື້ອງຫຼັງກໍຈະມີທີມງານຢູ່ທາງຫຼັງອີກປະມານຫຼາຍສິບຄົນເນາະ. ສຸດທ້າຍນີ້ຂໍຝາກໂກມາດໄປດ້ວຍກັນເນາະ ເປັນມາດທີ່ເຮັດເລື່ອງຂອງ ເນັ້ນເລື່ອງຂອງອາຫານ ແລ້ວກະເລື່ອງຂອງໄລຟ໌ສະໄຕລ໌ແບບລາວເນາະ ເປັນຮ້ານສະດວກຊື້ທີ່ເປັນຂອງແບຣນຂອງຄົນລາວເນາະ ແລ້ວກະຝາກມາລອງແວະເບິ່ງໄດ້ ມາແວະຊິມໄດ້ ຫຼືວ່າໃຜທີ່ມີຜະລິດຕະພັນຢາກເອົາມາພັດທະນານຳກັນ ຫຼືຢາກເອົາມາເຂົ້າໃນຮ້ານເຮົາເນາະ ກໍສາມາດເຂົ້າມາຕິດຕໍ່ ແລ້ວກະເຮົາຍິນດີທີ່ຈະຮ່ວມມື ແລ້ວກະຊັບພອດໄປດ້ວຍກັນ ໂດຍຂອບໃຈ. ຖ້າວ່າລູກຄ້າຢາກເປັນສະມາຊິກ ເຮົາສາມາດລົງທະບຽນແບບອອນລາຍໄດ້ບໍ່ ຫຼືວ່າ? ໂດຍ ອັນສະມາຊິກຫັ້ນລົງທະບຽນໄດ້ງ່າຍໆເລີຍເນາະ. ສຳລັບໃຜທີ່ຢາກລົງທະບຽນເປັນສະມາຊິກເນາະ ພຽງແຕ່ມີ QR ໃຫ້ສະແກນ ແລ້ວກະທັກຫາເປັນເບີ WhatsApp Business ເນາະ ກະສາມາດທັກຫາ ພຽງແຕ່ພິມຊື່ ເບີໂທ ແລ້ວກະຖ່າຍເລກບິນທີ່ສັ່ງຊື້ໃນຮອບແລກເນາະ. ຫຼັງຈາກນັ້ນລະບົບມັນກະຈະມີການຕອບ ແລ້ວກະມີການສົ່ງຂໍ້ມູນໃຫ້ ແລ້ວຮອບມາຖັດໄປກໍແມ່ນມີແຕ່ບອກເບີມາວ່າ ເບີໃດ ກໍຈະມີສະສົມແຕ້ມໄປທັນທີ ແລ້ວກໍມີລຸ້ນໂຊກລຸ້ນລາງວັນໃນອະນາຄົດນຳ.